ສະບາຍດີທຸກຄົນ, ມື້ນີ້ເປີດຄລິບຂຶ້ນມາກໍເຫັນຜັກຂະເໝກເນາະ, ເບິ່ງແມ່ຜັກຂະເໝກຢູ່ສວນແມ່ປຸ້ຍງາມໆເນາະ, ແມ່ປຸ້ຍກໍເລີຍຄິດຢາກເມນູນີ້ທຸກຄົນ. ແມ່ປຸ້ຍຈະເຮັດເມນູກ້ອຍປາສະອີເດີ. ກ່ອນອື່ນໝົດເນາະ ແມ່ປຸ້ຍກໍຈະມາຊອຍປາສະອີເນາະທຸກຄົນ. ປາສະອີແມ່ນແມ່ຂອງແມ່ປຸ້ຍເພິ່ນຄົວເອົາສັນໃຫ້ລຽບຮ້ອຍແລ້ວເນາະ, ແມ່ປຸ້ຍມີແຕ່ໜ້າທີ່ມາຊອຍ. ແມ່ປຸ້ຍຈະຊອຍເປັນຕອນນ້ອຍໆແບບນີ້ເດີທຸກຄົນ ເພື່ອແບບວ່າໃຫ້ມັນຕັດກ້າງຫັ້ນນະທຸກຄົນ, ກ້າງ ເພາະວ່າກ້າງປາຈະນ້ອຍຫຼາຍເນາະ. ຫຼັງຈາກຊອຍແລ້ວແລ້ວເນາະ ແມ່ປຸ້ຍກະຊິມາກຽມພວກຜັກເນາະ ເປັນຜັກຫອມບົ່ວ ຜັກຫອມປ້ອມ ຜັກຫອມເປ ແລ້ວກະຜັກເສີມເດີທຸກຄົນ. ແມ່ປຸ້ຍຈະມາກຽມເນາະ ປະມານນີ້ ເຫັນບໍ່? ຜັກນີ້ເອົາມາແຕ່ສວນເບິດເດີ. ຕໍ່ໄປແມ່ປຸ້ຍຈະມາຕົ້ມນ້ຳ ນ້ຳຟົດແລ້ວແມ່ປຸ້ຍຈະມາລວກນ້ຳປາແດກໄວ້ເນາະ ແລະນ້ຳທີ່ຢູ່ໃນໝໍ້ແມ່ປຸ້ຍຈະເຮັດນ້ຳຕົ້ມປາເດີ. ຈະໃສ່ຫົວສີໄຄ ໃບຂີ້ຫູດ ຂ່າ ຮາກຫອມປ້ອມ ແລ້ວກະໃສ່ໝາກຂາມເນາະ ແລ້ວກະຊິມີຜັກຂະແຍງລົງໄປອີກເນາະທຸກຄົນ ໃຫ້ມັນຫອມໆ. ແກງປານີ້ຂາດບໍ່ໄດ້ແມ່ນຜັກຂະແຍງເນາະ. ຈະປຸງດ້ວຍແປ້ງນົວ ເກືອ ແລ້ວກະປາແດກ ນ້ຳປາເດີທຸກຄົນ. ຫຼັງຈາກນ້ຳຟົດແລ້ວເນາະ ແມ່ປຸ້ຍກໍຈະເອົາປາລົງໄປເນາະ, ຈະບໍ່ຄົນຫຍັງຫຼາຍທຸກຄົນ, ປະໃຫ້ໄວ້ໃຫ້ມັນຟົດໆແບບນີ້ເນາະ. ແລ້ວກໍເອົາຜັກບົ່ວລົງເລີຍເນາະ, ຮັບປະກັນຄວາມແຊບແບບບໍ່ຕ້ອງຊີມເນາະທຸກຄົນ. ຕອນນີ້ກິ່ນຫອມຜັກຂະແຍງແຮງໆເນາະ. ຕໍ່ໄປມາເບິ່ງວິທີເຮັດກ້ອຍປາ. ແມ່ປຸ້ຍຈະເອົາເກືອລົງໄປເນາະ, ເອົາເກືອລົງໄປແລ້ວຈະບີບໝາກນາວໃສ່, ໝາກນາວແມ່ປຸ້ຍໃສ່ສາມໝາກເດີ. ການທີ່ເອົາເກືອໃສ່ຈະເຮັດໃຫ້ຊີ້ນປາມັນໝາດເນາະ ເວລາຖືກໝາກນາວຫັ້ນນະ. ແລ້ວປຸ້ຍຈະຊາວໄປຊາວມາເນາະທຸກຄົນ, ຊາວໄປຈົນແບບວ່ານ້ຳຂອງປາ ນ້ຳໝາກນາວຫຍັງອອກແລ້ວເນາະ ແມ່ປຸ້ຍຈະມາຄັ້ນອອກເດີ, ຄັ້ນເອົາແຕ່ຊີ້ນປານະທຸກຄົນ. ນີ້ປະມານນີ້ເນາະ, ນ້ຳມັນກະແມ່ປຸ້ຍຈະໄປອໍເດີທຸກຄົນເດີ. ຫຼັງຈາກແມ່ປຸ້ຍອໍແລ້ວ ແມ່ປຸ້ຍກໍຊິມາປຸງເນາະ, ແມ່ປຸ້ຍໃສ່ແປ້ງນົວ ແລ້ວກະນ້ຳປາທີ່ແມ່ປຸ້ຍຄັ້ນແລ້ວເມື່ອກີ້ນີ້ເນາະ ແມ່ປຸ້ຍເອົາໄປອໍ ແລ້ວມາຄົນໃສ່ໃຫ້ແປ້ງນົວເປື່ອຍເນາະ. ຫຼັງຈາກນັ້ນແມ່ປຸ້ຍກໍຊິມາປຸງແລ້ວເນາະ, ຊິມີໝາກພິກ ຫອມບົ່ວແດງ ແລ້ວກະຫົວສີໄຄຊອຍເນາະ, ປຸງດ້ວຍເຂົ້າຂົ້ວ ໝາກພິກປົ່ນ ແລ້ວກໍຕາມດ້ວຍນ້ຳປາແດກເນາະ ທີ່ແມ່ປຸ້ຍລວກໄວ້ຫັ້ນເນາະ. ແມ່ປຸ້ຍຈະຄົນໄປຄົນມາເດີທຸກຄົນ, ຄົນໄປໃຫ້ມັນທົ່ວໆເນາະ. ແມ່ປຸ້ຍຈະມັກແບບວ່າກ້ອຍປາມີນ້ຳໜ້ອຍໜຶ່ງທຸກຄົນ, ຮູ້ສຶກວ່າເຮັດແບບນີ້ມັນຈະແຊບ, ບໍ່ມັກແບບແຫ້ງໆເນາະ. ແລະແມ່ປຸ້ຍຈະແບ່ງໄວ້ທຸກຄົນ, ໂຕນີ້ແມ່ນແມ່ປຸ້ຍຈະຕັກເອົາປະມານຈານໜຶ່ງ ແມ່ປຸ້ຍຈະກິນດິບຫັ້ນນະ, ແລ້ວຈະແບ່ງໄວ້ໄປຂົ້ວ ແລ້ວເອົາຜັກໂຮຍໃສ່ເນາະ. ໂຕທີ່ໄປຂົ້ວແມ່ນຈະບໍ່ໂຮຍຜັກເດີ, ແມ່ປຸ້ຍຈະໄປຂົ້ວກ່ອນ ແລ້ວຈະໃສ່ຜັກນຳຫຼັງເນາະ, ຢ້ານຜັກມັນໂຍບເນາະ. ນີ້ ໂຕນີ້ແມ່ນກິນດິບເດີ, ສຳລັບແມ່ປຸ້ຍຈານໜຶ່ງແມ່ນຫຼາຍເຕີບເດີທຸກຄົນ, ກິນກໍຈົນບໍ່ຢາກເບິດພຸ້ນແຫຼະເນາະ. ປະມານນີ້ທຸກຄົນ, ເປັນຕາແຊບບໍ່ ກ້ອຍປາແມ່ປຸ້ຍເນາະ? ມາເບິ່ງນຳກັນເລີຍທຸກຄົນ. ພາເຂົ້າແມ່ປຸ້ຍມື້ນີ້ເນາະ ກໍຊິມີກ້ອຍປາດິບ ກ້ອຍປາສຸກ ແລະຜັກກິນກັບ ເອົາມາແຕ່ສວນ ແລ້ວກະຕົ້ມປາເດີທຸກຄົນ ໃສ່ຜັກຂະແຍງ. ທຸກຄົນ ເປັນຕາແຊບບໍ່?